ຈັບຕົວຊາຍຊາວອິນເດຍ ພ້ອມຂອງກາງເຮໂຣອິນ 8 ກິໂລກຣາມ ຢູ່ສະໜາມບິນສາກົນວັດໄຕ. ວັນທີ 22 ຕຸລາ 2025 ເຈົ້າໜ້າທີ່ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ກົມພາສີ ກະຊວງການເງິນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນເອັກສະເຣຂອງສະໜາມບິນວັດໄຕອາຄານສາກົນ ໄດ້ພ້ອມກັນກວດກາກະເປົາເດີນທາງຂອງຄົນສັນຊາດປະເທດອິນເດຍ ອາຍຸ 39 ປີ ເພດຊາຍໜຶ່ງຄົນ, ເຊິ່ງສົງໄສວ່າມີສານເສບຕິດ. ຜ່ານການກວດກາຕົວຈິງ, ພົບເຫັນຢາເສບຕິດປະເພດເຮໂຣອິນ ນ້ຳໜັກລວມ 8 ກິໂລກຣາມ ທີ່ໄດ້ຊຸກເຊື່ອງໃສ່ໃນກະເປົາເດີນທາງ ທີ່ຈະເດີນທາງອອກໄປປະເທດປາຍທາງ ປະເທດອິນເດຍ. ດັ່ງນັ້ນ, ເຈົ້າໜ້າທີ່ພາສີຍຶດຂອງກາງແລ້ວສົ່ງມອບຄະດີດັ່ງກ່າວ ພ້ອມຂອງກາງ ແລະ ຜູ້ຖືກຫາ ໃຫ້ເຈົ້າໜ້າທີ່ເພື່ອນຳໄປດຳເນີນຄະດີຕາມລະບຽບກົດໝາຍ.